ຈຸບັນນີ້ FC ຍັງເປັນຫ່ວງນ້ອງມະນາວນີ້ ຄືຫ່ວງເລື່ອງຄວາມຄິດບາດນີ້ ຫ່ວງເລື່ອງຄວາມຄິດພີ່ນ້ອງ ຄິດຮອດນາງເກດມະນີແດ່ ຄິດຫຼາຍຢ່າງແດ່ ຈະທຳໃຫ້ລາວເກີດຄວາມຄຽດ ເມີ້ລອຍເນາະ ຢ້ານກັບມາອີກພີ່ນ້ອງເອີຍ. ນີ້ຄື FC ເປັນຫ່ວງ ແລະ ຍັງຕິດຕາມຢູ່ເນາະພີ່ນ້ອງ ສຳລັບເລື່ອງນ້ອງມະນາວໄດ໋ເນາະ. ຄລິບນີ້ກະປະມານນີ້ພີ່ນ້ອງ ເຮົາກະນັ່ງເວົ້ານັ່ງຄຸຍນັ່ງລົມກັນກະໄດ້ປະມານນີ້ ມີແຕ່ໃຫ້ກຳລັງໃຈກັນໄປເນາະ. ແລະ ອາທິດນີ້ ຕູ້ຄຳກະຈະໄປຢ້ຽມໄປຢາມໄປຫຼິ້ນນຳອ້າຍເກດມະນີພີ່ນ້ອງເອີຍເນາະ. ຕອນແລກຕູ້ຄຳກະຄິດວ່າອາທິດນີ້ຊິບໍ່ໄດ້ໄປແລ້ວໃດ໋ພີ່ນ້ອງ ເພາະວ່າຕູ້ຄຳເອົາພາສປອດຂອງຕູ້ຄຳມາເບິ່ງນີ້ ມັນຊິເບິດວັນທີ 31 ນີ້ພີ່ນ້ອງເອີຍເນາະ. ຕູ້ຄຳກໍຕ້ອງໄປແຕ່ວັນທີ 30. ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ຢູ່ທາງໃດຫົນໃດທີ່ຟັງພາສາລາວຮູ້ເລື່ອງ ກະຍິນດີທຸກຄົນພີ່ນ້ອງເອີຍເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກພີ່ນ້ອງ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າຕູ້ຄຳໄດ້ລົງໄປຄລິບໜຶ່ງເນາະ ເລື່ອງກ່ຽວກັບບ່າວນ້ອຍປາກເຊພີ່ນ້ອງເອີຍເນາະ. ແລ້ວກະມີ FC ຫຼາຍໆທ່ານຫຼາຍໆຄົນທີ່ເຂົ້າມາຄອມເມັນ ແລະ ຄອຍສົ່ງກຳລັງໃຈມາໃຫ້ເນາະ ແລະ ຄຸຍກັນ ແລກປ່ຽນຄວາມຄິດເຫັນກັນນັ້ນພີ່ນ້ອງເອີຍເນາະ ກັບເລື່ອງບ່າວນ້ອຍປາກເຊນີ້ແຫຼະພີ່ນ້ອງເອີຍ. ຫຼາຍໆຄົນກໍຕິດຕາມເນາະ ວ່າຈະເປັນຈັ່ງໃດ ຈະຖືກຈັບ ຫຼືວ່າຈະອອກມາຊີ້ແຈງ ຈະອອກມາຂໍໂທດ ຍອມຮັບຄວາມຈິງເນາະ ວ່າສິ່ງທີ່ຕົນທຳໄປນັ້ນ ມັນໄດ້ຮູ້ເທົ່າບໍ່ເຖິງການ ແລະ ບໍ່ມີເຈດຕະນາທີ່ຈະໃຫ້ມັນເກີດຂຶ້ນແບບນີ້ເນາະ. ທາງບ່າວນ້ອຍປາກເຊກໍບໍ່ໄດ້ອອກມາຊີ້ແຈງອີ່ຫຍັງທັງນັ້ນພີ່ນ້ອງ. ເຂົ້າໄປເບິ່ງຊ່ອງລາວກະບໍ່ມີເລີຍເນາະ ລາວທຳເສີຍເໝືອນເລື່ອງນີ້ບໍ່ເຄີຍເກີດຂຶ້ນພີ່ນ້ອງເອີຍເນາະ. ສຳລັບເລື່ອງລາວບ່າວນ້ອຍປາກເຊ ລາວກະທຳໃຫ້ FC ໄທຜິດຫວັງເນາະ ແລະກະຫັກຫຼັງເພື່ອນ FC ໄທຫຼາຍໆຄົນ ພີ່ນ້ອງຊາວໄທເຮົານີ້ກະໄດ້ຊື່ນຊົມລາວ ສະໜັບສະໜູນລາວໄດ໋ພີ່ນ້ອງເອີຍເນາະ ຕິດຕາມລາວ. ແຕ່ພໍມາມື້ນີ້ເນາະພີ່ນ້ອງ ກະໄດ້ເຫັນຂ່າວ ແລະ ໄດ້ເຫັນພຶດຕິກຳຂອງບ່າວນ້ອຍປາກເຊແບບນີ້ແລ້ວ ຫຼາຍໆຄົນກະຜິດຫວັງ ແລະ ເສຍໃຈເນາະ. ລວມເຖິງຕົວຕູ້ຄຳເອງກະດີໃຈ ແລະ ປື້ມໃນຕົວຂອງຕູ້ຄຳເອງເນາະ ທີ່ວ່າມອງຄົນບໍ່ຜິດ ແລະ ເບິ່ງຄົນບໍ່ຜິດພີ່ນ້ອງເອີຍເນາະ. ສ່ວນຕົວແລ້ວກະບໍ່ໄດ້ມີອີ່ຫຍັງທີ່ກຽດແຄ້ນຜິດຮ້າຍຊັງກັນເດ້ພີ່ນ້ອງ ກັບບ່າວນ້ອຍປາກເຊເນາະ ພຽງແຕ່ວ່າມັນບໍ່ຖືກສະໂຫຼກ ຫຼືວ່າເບິ່ງແລ້ວມັນບໍ່ຖືກຊະຕາ ບໍ່ມັກນັ້ນແຫຼະ ກໍວ່າໄດ້ພີ່ນ້ອງເອີຍເນາະ. ແຕ່ກ່ອນເຖິງບໍ່ມີດຣາມາ ບໍ່ມີກະແສອອກມາແນວນີ້ ຕູ້ຄຳກໍບໍ່ໄດ້ຕິດຕາມ ແລະກໍບໍ່ໄດ້ເບິ່ງລາວໃດ໋ ບ່າວນ້ອຍປາກເຊເນາະ. ເຫັນແຕ່ຫຼາຍໆຄົນເວົ້າ ສັງຄົມເວົ້າເຖິງເພິ່ນເນາະ ລວມເຖິງທັງບ່າວເຕ້ຍ ບ່າວເຕ້ຍພົນ ທີ່ວ່າລາວເຄີຍໄດ້ມາຫາຕູ້ຄຳ ຊວນຕູ້ຄຳເຂົ້າໄປຢ້ຽມໄປຢາມ ໄປທັກທາຍ ໄປຮ່ວມງານກັບເຂົາ ບ່າວໂບ້ກັບບ່າວນ້ອຍນີ້ແຫຼະພີ່ນ້ອງເອີຍເນາະ. ເຊິ່ງຕູ້ຄຳກໍບໍ່ໄດ້ໄປຕອນນະ ເຊິ່ງຕູ້ຄຳບໍ່ມັກເນາະ ບໍ່ຖືກສະໂຫຼກ ຫຼືວ່າເບິ່ງແລ້ວບໍ່ຖືກຊະຕາກັນກັບບ່າວນ້ອຍປາກເຊ. ຕອນນັ້ນຕູ້ຄຳເບິ່ງ ຕູ້ຄຳກໍບໍ່ໄດ້ເວົ້າອີ່ຫຍັງເນາະ ພຽງແຕ່ວ່າເຮົາບໍ່ມັກແຫຼະ ເຮົາກໍບໍ່ເຂົ້າໄປຫຍຸ້ງ ແຕ່ກໍບໍ່ໄດ້ໂກດຄຽດຮ້າຍຫຍັງດອກເນາະ ແລ້ວກໍບໍ່ໄດ້ຮູ້ຈັກກັນມາກ່ອນ. ແຕ່ກັບບ່າວເຕ້ຍພົນນະຮູ້ຈັກເນາະ ລາວກໍຊວນໄປດຸຢູ່ ແຕ່ຕູ້ຄຳບໍ່ໄປ ເນື່ອງຈາກວ່າຕູ້ຄຳເບິ່ງແລ້ວ ມັນບໍ່ຖືກສະໂຫຼກກັນຫັ້ນນະ ຕູ້ຄຳເລີຍບໍ່ໄປເນາະ. ແລະ ແລ້ວສິ່ງທີ່ຕູ້ຄຳຄິດ ຕູ້ຄຳເບິ່ງບ່າວນ້ອຍປາກເຊແຕ່ແລກກະຄິດວ່າລາວຈະເປັນຄົນແບບວ່າບໍ່ຈິງໃຈນະ ເບິ່ງສາຍຕາ ແລະ ເບິ່ງການເວົ້າລາວເນາະພີ່ນ້ອງເນາະ. ແລະ ມາມື້ນີ້ກໍທຳໃຫ້ເຫັນ ແລະ ກໍໄດ້ເຫັນຈິງໆ ຕູ້ຄຳກໍ ໂອ້ ດີໃຈ ປຶ້ມວ່າເຈົ້າຂອງນີ້ເບິ່ງຄົນບໍ່ຜິດອີ່ຫຼີເນາະ. ບໍ່ເຂົ້າໄປຫຍຸ້ງ ແລະ ບໍ່ເຂົ້າໄປທຳຄວາມຮູ້ຈັກກັບລາວ ພີ່ນ້ອງເອີຍເນາະ. ແຕ່ຕູ້ຄຳບໍ່ໄດ້ກຽດໄດ້ແຄ້ນຫຍັງ ຄືອອກມາເວົ້າເຖິງເພິ່ນເນາະ ກໍເພາະວ່າເພິ່ນເປັນຄົນບໍ່ດີເນາະ ເປັນໄພສັງຄົມ ຫຼືວ່າເອົາແນວທາງທີ່ມັນບໍ່ຖືກບໍ່ແມ່ນເນີ້ຍ ມາສູ່ FC ໄດ້ເບິ່ງໄດ້ຊົມ ແລະ ເພື່ອເປັນຕົວຢ່າງຢ້ຽງຢ່າງວ່າການເຮັດແບບນີ້ມັນບໍ່ຖືກຕ້ອງເນາະ ແລະ ມັນກໍມີຂໍ້ມູນຊັດເຈນ ພີ່ນ້ອງເອີຍ. ເອົ້າ ກໍປະມານນີ້ ຈັ່ງໃດເຮົາຈັ່ງມາເວົ້າມາລົມກັນຕໍ່ ຕິດຕາມກັນຕໍ່ໄປເນາະ ສຳລັບເລື່ອງບ່າວນ້ອຍປາກເຊ ເກີດຄະດີສໍ້ໂກງນີ້ ພີ່ນ້ອງເອີຍເນາະ. ແລ້ວກໍໃຫ້ກຳລັງໃຈທັງບ່າວໂບ້ ແລະ ທີມງານເພິ່ນຄືເກົ່າ ພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ຫຼັກໆບໍ່ມີຫຍັງ ພີ່ນ້ອງເອີຍເນາະ. ຄລິບນີ້ຫຼັກໆປະເດັນຂອງຕູ້ຄຳເລີຍເນີ້ຍ ຄືເລື່ອງອ້າຍເກດມະນີກັບນ້ອງມະນາວ ພີ່ນ້ອງເອີຍ. ເອົານ້ອງມະນາວກ່ອນເນາະ. ຕາມທີ່ວ່າເຮົາໄດ້ເບິ່ງຄລິບຕູ້ສິດລາວໄດ້ເອົາລົງເນາະ ອັນນີ້ກໍຕູ້ສິດລາວກໍສັງເກດ ຫຼືວ່າເບິ່ງເນາະ ວ່າມີຜົນກະທົບກັບໂຕນ້ອງເອງບໍ່ເນາະ ພີ່ນ້ອງເອີຍ. ໂອເຄ ຕໍ່ ພີ່ນ້ອງ ຢຸດໜ້ອຍໜຶ່ງເມື່ອກີ້ເນາະ. ຄືຕາມທີ່ຕູ້ຄຳເວົ້າໄປບາງຢ່າງເມື່ອກີ້ເດ້ເນາະ ມີຜົນກະທົບກັບນ້ອງມະນາວຈັ່ງໃດ ພີ່ນ້ອງເນາະ. ເຮົາກໍໄດ້ເຫັນທາງຕູ້ສິດເພິ່ນໄດ້ເອົາລົງ ກະນ້ອງມະນາວນີ້ເກີດມີຄວາມຄິດ ແລ້ວກໍນັ່ງຊຶມ ພີ່ນ້ອງເອີຍເນາະ. ເປັນເພາະລັກຄັ້ງນີ້ຫຼືເປົ່າ ຫຼືວ່າເປັນເພາະອີ່ຫຍັງເນາະ. ນ້ອງກໍມີໂລກປະຈຳໂຕ ແລ້ວກະກິນຢາປະຈຳຢູ່ແລ້ວເນາະ. ເພາະວ່າອ້າຍເກດມະນີລາວໄດ້ກັບໄປໃນ 14 ມື້ນັ້ນ ຂຶ້ນໄປກ່ຽວເຂົ້າຊ່ອຍຫັ້ນ ກໍເກີດຄວາມຜູກພັນຮັກແພງແບ່ງປັນກັນ. ແຕ່ບ່າວນ້ອຍປາກເຊກະ ຂໍໂທດນຳພີ່ນ້ອງ ແຕ່ອ້າຍເກດມະນີເນາະ ເພິ່ນກະບໍ່ໄດ້ຢູ່ຈົນກ່ຽວເຂົ້າແບບຈົບບໍລິບູນ ຈົນໄດ້ປັ່ນໄດ້ຫຍັງບໍ່ເນາະ ລາວກະຟ້າວມາທຳໜ້າທີ່ຂອງລາວ ພີ່ນ້ອງເອີຍເນາະ. ລາວກະຄິດຮອດຄິດເຖິງຄືກັນ ແລະ ອ້າຍເກດມະນີກໍໄດ້ເດີນທາງກັບມາໄທເນາະ ພີ່ນ້ອງ ກັບມາໄທຄືເກົ່າ ກັບມາໄທຄືເກົ່າ ແລ້ວກະທຳໃຫ້ນ້ອງມະນາວນີ້ຄິດຮອດ ແລະ ຄິດເຖິງເລື່ອງລາວທີ່ອ້າຍເກດມະນີໄດ້ຂຶ້ນໄປຫາ ອ້າຍເກດມະນີສ້າງໄວ້ໃນສອງທິດນັ້ນເນາະ ມັນກໍເກີດຄວາມຮັກແພງ ແລະ ຄວາມຄິດຮອດ ທຳໃຫ້ນ້ອງມະນາວນີ້ຄິດ ມັນຈະມີຜົນກະທົບກ່ຽວກັບທາງໂລກປະຈຳໂຕຂອງນ້ອງຫຼືເປົ່າ ພີ່ນ້ອງເນາະ. FC ຄິດວ່າຈັ່ງໃດ ພີ່ນ້ອງ FC ທຸກຄົນເນາະ ຄິດວ່າຈັ່ງໃດ ພີ່ນ້ອງ? ນັ້ນແຫຼະ ພີ່ນ້ອງເອີຍເນາະ ຕາມທີ່ຕູ້ຄຳເວົ້າ FC ຄິດວ່າຈັ່ງໃດເນາະ ມີສ່ວນກ່ຽວນຳບໍ່ ມີຜົນກະທົບຢູ່ບໍ່ ພີ່ນ້ອງເອີຍເນາະ? ເພາະວ່ານ້ອງມະນາວກະເປັນໂລກປະຈຳໂຕນີ້ຢູ່ແລ້ວເນາະ ກະທີ່ຜ່ານມານ້ອງມະນາວລາວກະນັ່ງຊຶມນັ່ງຄິດຢູ່ ພີ່ນ້ອງເອີຍເນາະ ລາວກະຄິດເລື້ອຍໆເປື່ອຍ ລາວຄິດໄປຕ່າງໆນານາ ບາງເທື່ອຈົນຈວດເອົາ ຈົນສະກິດເອົາໄດ໋ ພີ່ນ້ອງເອີຍເນາະ. ອັນນີ້ກະເວົ້າຕາມທີ່ວ່າເຮົາໄດ້ຢູ່ກັບນ້ອງມະນາວ ແລະ ເຮົາສັງເກດເບິ່ງ ແລະ ຕູ້ສິດກໍໄດ້ສັງເກດເບິ່ງວ່ານ້ອງມະນາວນີ້ມີອາການຊຶມໆ ເມີ່ລອຍ ອາດເປັນເພາະວ່າຄິດຮອດອ້າຍເກດມະນີຫຼືເປົ່າເນາະ ຫຼືວ່າເປັນຈັ່ງໃດ. ແຕ່ຖ້າວ່າຄິດແລ້ວຄິດຮອດ ໄດ້ໂທຫາ ໄດ້ຄຸຍ ໄດ້ເວົ້າ ກໍຜ່ອນຄາຍໄປ. ຖ້າວ່ານ້ອງມະນາວຄິດ ຄິດ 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 ລາວຊິກັບມາອີກບໍ່ ລາວຊິມາຫາອີກບໍ່ ຫຼືວ່າລາວຈັ່ງໃດເນາະ ຢ້ານລາວບໍ່ມາເດ້ ລາວມາເຫັນເດ້ຄວາມທຸກຄວາມຍາກ. ຕູ້ຄຳເຊື່ອວ່ານ້ອງມະນາວຄິດແນ່ນອນ ຄິດແບບນີ້ ຄິດໄປແນ່ນອນ ພີ່ນ້ອງເອີຍເນາະ. ຊຶ່ງມັນກະທຳໃຫ້ FC ເປັນຫ່ວງເນາະ ທຳໃຫ້ FC ເປັນຫ່ວງ ຢ້ານນ້ອງມະນາວເນີ້ຍກັບມາເປັນຄືເກົ່າ ຄິດຫຼາຍເນາະ. ແຕ່ 100% ຕູ້ຄຳວ່າບໍ່ໜ້າຊິກັບມາເປັນຄືເກົ່າ ອາດຈະມີຄວາມຄິດເມີ່ລອຍເລັກໆນ້ອຍໆ ອາດຈະມີເນາະ ເພາະວ່າອ້າຍເກດມະນີລາວກະໄດ້ພາລົງໄປຮອດເຮືອນຮອດຊານ ຮອດບ້ານເກີດລາວເລີຍໄດ໋ ພີ່ນ້ອງເອີຍເນາະ. ມັນຍິ່ງທຳໃຫ້ນ້ອງມະນາວນີ້ຄິດຫຼາຍ ພີ່ນ້ອງເອີຍ. ຫັ້ນແຫຼະເນາະ ພີ່ນ້ອງ ຍິ່ງທຳໃຫ້ນ້ອງມະນາວນີ້ຄິດຫຼາຍເນາະ. ລົງໄປຈົນຮອດບ້ານຮອດເມືອງເກີດ ແລ້ວກະຄິດ ລາວກໍຄິດໃນມຸມຂອງລາວນັ້ນແຫຼະເນາະ ລາວກໍຄິດຢ້ານແບບວ່າ ໂອ້ ຢ້ານເພິ່ນຮັບບໍ່ໄດ້ບໍ່ ຢ້ານເພິ່ນໄປເຫັນຈັ່ງໃດແລ້ວບໍ່ເນາະ. ແຕ່ວ່າລາວກະຢືນຢັນເດ້ ອ້າຍເກດມານີ ລາວກະຢືນຢັນດ້ວຍກຽດຂອງລູກຜູ້ຊາຍລາວເນາະ ລາວກະບໍ່ຖິ້ມບໍ່ປະ ລາວວ່າ ບໍ່ໄດ້ມາຫຼອກມາລວງຕາມທີ່ FC ຄິດ ລາວເນາະ ລາວກໍໄດ້ເວົ້າ ພີ່ນ້ອງເອີຍເນາະ. ແລະອາທິດນີ້ ພີ່ນ້ອງເອີຍເນາະ FC ໃຫ້ຕູ້ຄຳໄປຫາອ້າຍເກດມານີ ພີ່ນ້ອງເອີຍເນາະ ໄປເບິ່ງຄວາມເປັນຢູ່ ໜ້າທີ່ການງານຂອງອ້າຍເກດມານີວ່າເປັນຈັ່ງໃດ ພີ່ນ້ອງເອີຍເນາະ. ຫຼາຍຄົນກະສະໜັບສະໜູນໄດ໋ ແລ້ວກະສຽງດຽວກັນວ່າໃຫ້ຕູ້ຄຳໄປເນາະ. ຕູ້ຄຳກະຈະຖືໂອກາດນີ້ໄປຢ້ຽມໄປຢາມໄປຫຼິ້ນນຳອ້າຍເກດເລີຍ ພີ່ນ້ອງເອີຍເນາະ. ເພິ່ນຢູ່ພຸດທະມົນທົນສາຍ 3 ພີ່ນ້ອງເອີຍເນາະ ເພິ່ນຢູ່ບໍລິສັດພຸ້ນໄດ໋ ພີ່ນ້ອງເອີຍເນາະ. ແລະຕູ້ຄຳກະຈະໄປເບິ່ງໄປຊົມ ແລະຈະພາ FC ໄປເບິ່ງນຳກັນເນາະ ວ່າບໍລິສັດທີ່ອ້າຍເກດເພິ່ນເຮັດນີ້ເປັນຈັ່ງໃດເນາະ. ໄດ້ເຫັນແນ່ນອນ ພີ່ນ້ອງເອີຍເນາະ. ເຮົາກໍຈະໄປຖາມຄວາມຮູ້ສຶກຂອງອ້າຍເກດມານີເລີຍເນາະ ຫຼັງຈາກທີ່ກັບມາແຕ່ຫານ້ອງມະນາວແລ້ວ ເປັນຈັ່ງໃດຄວາມຮູ້ສຶກເນາະ ຈາກທີ່ເຄີຍຢູ່ຜູ້ດຽວ ແລະ ມີຄອບຄົວເປັນຈັ່ງໃດເນາະ. ລາວເຄີຍມີຄອບຄົວມາແລ້ວກະແມ່ນ ພີ່ນ້ອງເອີຍເນາະ ແຕ່ວ່າລັກຄັ້ງນີ້ກໍຖືວ່າເປັນລັກຄັ້ງແລກຂອງນ້ອງມະນາວເນາະ. ຊຶ່ງອ້າຍເກດມານີເອງລາວກະຍັງແຂງແຮງເນາະ ເຮັດວຽກທຳງານຢູ່ໄທໄດ້ສະບາຍເລີຍ ພີ່ນ້ອງເອີຍເນາະ. FC ຫຼາຍຄົນກໍວ່າເປັນຫຍັງຄືຕ້ອງກັບລົງມາ ຄືບໍ່ຢູ່ເຮັດໄຮ່ເຮັດນາໃຫ້ມັນແລ້ວເລີຍ. ຄືລາວກະໜ້າທີ່ພາລະງານລາວກໍຕ້ອງຮັບຜິດຊອບທາງນີ້ ພີ່ນ້ອງເອີຍເນາະ ງານລາວກໍຕ້ອງຮັບຜິດຊອບ ແລະອີກຢ່າງລາວກໍໄດ້ເມືອສຳຜັດ ໄດ້ເມືອເຫັນແລ້ວວ່ານ້ອງມະນາວກໍໂອເຄ ບໍ່ຕິເນາະ. ຂໍແຄ່ວ່າຈິງໃຈ ຈິງຈັງ ພ້ອມຈະດູແລຄອບຄົວນ້ອງມະນາວໄປເຖິງຝັ່ງ ເຖິງຝັ່ງເຖິງຝາເນາະ. ເສົາເຮືອນນີ້ກໍມີແລ້ວ ພີ່ນ້ອງເອີຍ ເສົາເຮືອນນີ້ກໍມີແລ້ວ ມີແຕ່ວ່າຫາເງິນມາຕໍ່ເຕີມແຕ່ງເຕີມນິດໆໜ້ອຍໆ ພີ່ນ້ອງເອີຍເນາະ. ກະໃຫ້ກຳລັງໃຈເນາະ ແລ້ວກະເບິ່ງກັນຕໍ່ໄປ ພີ່ນ້ອງເອີຍເນາະ ວ່າອ້າຍເກດຈະຢູ່ໄດ້ດົນສ່ຳໃດເນາະ. ແນ່ນອນພີ່ນ້ອງ ໄດ້ເຫັນກັນແນ່ນອນ ເພາະວ່າຕູ້ຄຳກະຄົນບ້ານໂຄກໃຫຍ່ເນາະ ແລະ ບ້ານດຽວກັນ ຕ້ອງໄດ້ເຫັນເນາະ ພີ່ນ້ອງເນາະ ຕ້ອງໄດ້ເຫັນແນ່ນອນ ຕ້ອງຫ່ວງ. ລ່າສຸດທີ່ວ່າເຫັນຕູ້ສິດເອົາລົງນີ້ ກ່ຽວເຂົ້າເນາະ ບໍ່ຮູ້ລາວ ໃຫ້ຕູ້ສິດລາວໄປຊ່ອຍນ້ອງມະນາວບໍ່ ຫຼືວ່າໄປຖ່າຍເສີຍໆເນາະ ພີ່ນ້ອງເອີຍ ເພາະວ່າເຫັນເພິ່ນເອົາລົງຫັ້ນນະ ພີ່ນ້ອງ. ກະດີໃຈເນາະ ດີໃຈທີ່ວ່ານ້ອງມະນາວມີຄົນຮັກຄົນແພງ ແລະ ພ້ອມຊິດູແລ ພີ່ນ້ອງເອີຍເນາະ ດີໃຈ. ຊຶ່ງຄອບຄົວຂອງຕູ້ຄຳເອງກະບໍ່ໄດ້ວ່າຈະຖິ້ມຈະປະນ້ອງມະນາວດອກ ພີ່ນ້ອງເອີຍເນາະ. ຫຼາຍຄົນກໍຄືເຫັນນັ້ນແຫຼະ ນ້ອງມະນາວລາວກໍໄປຊ່ອຍຕູ້ຄຳຢູ່ ພີ່ນ້ອງເອີຍເນາະ. ມີແຕ່ວ່າ ເອົ້າ ຄອຍໃຫ້ກຳລັງໃຈ ແລ້ວກໍຕິດຕາມເນາະ ວ່າອ້າຍເກດມານີລາວຈະຫາເງິນຊື້ລົດໄຖ ຫຼື ຈັ່ງໃດ ກໍຕິດຕາມຕໍ່ໄປເນາະ. ແຕ່ວ່າປະເດັນຫຼັກເລີຍນີ້ ຄືຕ້ອງໄຫວ້ຕ້ອງຂໍ ແລະ ຕ້ອງແຕ່ງກ່ອນ ພີ່ນ້ອງເອີຍເນາະ ເຮັດໃຫ້ມັນຖືກຮີດຖືກຄອງປະເພນີ. ຖ້າວ່າບໍ່ເຮັດ ດຽວຄົນ FC ສັງຄົມກໍຊິວ່າ ໂອ້ຍ ເຫັນວ່າລາວເປັນແນວນັ້ນ ລາວມີໂລກປະຈຳຕົວແນວນັ້ນ ເຫັນວ່າຄອບຄົວທຸກຍາກ ກໍຊິເອົາແບບບໍ່ມີຮີດມີຄອງເລີຍບໍ? ມັນອາດຈະເປັນໄປໄດ້ ພີ່ນ້ອງເອີຍເນາະ. ແຕ່ວ່າລາວເມືອບາງຢ່າງນີ້ ລາວກະເຂົ້າໄປເຖິງເບິດໄດ໋ ລຸງໃຫຍ່ ຫຼືວ່າລຸງອ້າຍນ້ອງມະນາວນີ້ເນາະ ລຸງນ້ອງມະນາວນີ້ ອ້າຍແມ່ນ້ອງມະນາວນະ ລຸງໃຫຍ່ ກໍຖືວ່າລຸງໃຫຍ່ ຖືວ່າເຈົ້າໂຄດໃຫຍ່ເລີຍເນາະ. ລາວກໍໄດ້ໄປຮອດໄປເຖິງກໍໄດ້ ໄປນາລາວເລີຍເນາະ ກໍໄປລົມໄປຄຸຍ ແລ້ວກໍຈົນມາເຖິງປັດຈຸບັນນີ້ແຫຼະ ພີ່ນ້ອງເອີຍເນາະ. ປັດຈຸບັນນີ້ FC ຍັງເປັນຫ່ວງນ້ອງມະນາວນີ້ ຄືຫ່ວງເລື່ອງຄວາມຄິດບາດນີ້ ຫ່ວງເລື່ອງຄວາມຄິດພີ່ນ້ອງ ຄິດຮອດອ້າຍເກດມະນີແດ່ ຄິດຫຼາຍຢ່າງແດ່ ຈະທຳໃຫ້ລາວເກີດຄວາມຄຽດ ເມີ້ລອຍເນາະ ຢ້ານກັບມາອີກພີ່ນ້ອງເອີຍ. ນີ້ຄື FC ເປັນຫ່ວງ ແລະ ຍັງຕິດຕາມຢູ່ເນາະພີ່ນ້ອງ. ສຳລັບເລື່ອງນ້ອງມະນາວໄດ໋ເນາະ. ຄລິບນີ້ກະປະມານນີ້ພີ່ນ້ອງ ເຮົາກະນັ່ງເວົ້ານັ່ງຄຸຍນັ່ງລົມກັນກະໄດ້ປະມານນີ້ ມີແຕ່ໃຫ້ກຳລັງໃຈກັນໄປເນາະ. ແລະ ອາທິດນີ້ຕູ້ຄຳກະຈະໄປຢ້ຽມໄປຢາມໄປຫຼິ້ນນຳອ້າຍເກດມະນີພີ່ນ້ອງເອີຍເນາະ. ຕອນແລກຕູ້ຄຳກະຄິດວ່າອາທິດນີ້ຊິບໍ່ໄດ້ໄປແລ້ວໃດ໋ພີ່ນ້ອງ ເພາະວ່າຕູ້ຄຳເອົາພາສປອດຂອງຕູ້ຄຳມາເບິ່ງນີ້ ມັນຊິເບິດວັນທີ 31 ນີ້ພີ່ນ້ອງເອີຍເນາະ. ຕູ້ຄຳກໍຕ້ອງໄປແຕ່ວັນທີ 30 ໄປຕໍ່ໜອງຄາຍພຸ້ນໃດ໋ພີ່ນ້ອງເອີຍເນາະ ບໍ່ໄດ້ໃກ້ໃດ໋ເນາະ ສ່ຳກວ່າເມືອບ້ານເຮົາອີກ ມື້ໜຶ່ງກັບຄືນໜຶ່ງນັ່ງລົດ ແຕ່ວ່າເມືອບ້ານນີ້ນັ່ງລົດທົວສະບາຍຢູ່ ແຕ່ຄ່າໃຊ້ຈ່າຍຊິຫຼາຍກວ່າໜ້ອຍໜຶ່ງເນາະ. ນອກຈາກວ່າເຮົາມີວຽກຢູ່ບ້ານແລ້ວ ເຮົາກໍຖືເມືອຕໍ່ຢູ່ບ້ານເລີຍເນາະ. ຖ້າວ່າມີວຽກບໍ່ ຕູ້ຄຳກໍມີເນາະ ແຕ່ວ່າພໍ່ເພິ່ນວ່າເພິ່ນຈັດການເອງເນາະ ປີນີ້ບໍ່ໄດ້ເມືອກ່ຽວເຂົ້າ ຕູ້ຄຳບໍ່ໄດ້ເມືອກ່ຽວເຂົ້າເລີຍປີນີ້ເນາະ. ໂທເມືອກະ ລາວກໍຕັດເອົາ ຝົນກໍຕົກຫ້າມເຂົ້າ ລາວວ່າປີນີ້ລາວວ່າເນາະ. ສອງເຖົ້າຕາຍາຍ ຕູ້ຄຳກໍເລີຍບໍ່ເມືອ ເນື່ອງຈາກວ່າເງິນບໍ່ຄ່ອຍມີເນາະ ກໍເລີຍບໍ່ໄດ້ເມືອ ມີແຕ່ສົ່ງເງິນໃຫ້ ແລ້ວກະໄປຕໍ່ເອົາຢູ່ພີ້ 1,500 ແລ້ວກະຈົບພີ່ນ້ອງເອີຍເນາະ ມາສົ່ງວຽກສົ່ງງານຕໍ່. ເອົ້າ ໂອເຄພີ່ນ້ອງ ເປັນຈັ່ງໃດກະຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ຕູ້ຄຳ ຂອບບຸນຂອບຄຸນອີ່ຫຼີເນາະ. ສຳລັບເລື່ອງບ່າວນ້ອຍປາກເຊ ກະຕິດຕາມກັນຕໍ່ໄປເນາະ ແລະ ໃຫ້ກຳລັງໃຈທາງຜູ້ຖືກກະທຳພີ່ນ້ອງເອີຍເນາະ. ນ້ອງເດຍລາວກໍດີຂຶ້ນແລ້ວເນາະ FC ທີ່ຕິດຕາມກໍໄດ້ ດຽວຕູ້ຄຳຈະອັບເດດ ຫຼືວ່າທັກທາຍທາງນ້ອງເດຍກັນເນາະພີ່ນ້ອງເນາະ ຈັກມື້ ຈັກມື້ດຽວຕູ້ຄຳຈະທັກທາຍເພິ່ນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າມາຮອດພີ້ ຕູ້ຄຳກໍຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ກ່ອນອື່ນກ່ອນໄປກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດເບິ່ງໂຄສະນາໃຫ້ຕູ້ຄຳແດ່ເນາະ ບໍ່ໃຫ້ຂ້າມໂຄສະນາ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ຄືວ່າຫັ້ນແຫຼະ ກໍຄືຊິໄດ້ກ່າວຄຳວ່າ ຢູ່ດີມີແຮງ ແລະ ສຳບາຍດີ ສະຫວັດດີຄັບ.